ເນາະ. ເອົ້າ ນ້ອງນ້ຳ ໂດຍ ຂອບໃຈເດີ. ໂດຍ ພີ່ນ້ອງເອີຍເນາະ ເງິນກະເປັນເງິນຂອງແມ່ອັນນັ້ນ ແມ່ນີເນາະ ຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຝາກມາ ຍັງມີອີກຫຼາຍຄອບຄົວ ພີ່ນ້ອງເອີຍເນາະ. ໂດຍ ໂຊກດີຄືກັນເນາະ ກະລໍລຸ້ນນຳກັນເນາະ ວ່າຊິເປັນຄອບຄົວໃດ ພີ່ນ້ອງເອີຍ. ກ່ອນອື່ນກະມີແຕ່ຝາກນ້ອງນ້ຳເນາະ. ໂດຍ ຂອບຄຸນແມ່ນີເພິ່ນເດີເນາະ. ຂອບໃຈທາງແມ່ນີນຳເດີ ໝົດຄອບຄົວ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ປາດຖະໜາຂໍໃຫ້ຕື່ນມາກ່ອນ ສາ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ພີ່ນ້ອງເອີຍເນາະ ເຮົາກະຢູ່ທາງບ້ານສະກີເນາະ ພີ່ນ້ອງເອີຍເນາະ. ກະຄືມີຜູ້ໃຫຍ່ໃຈດີ ພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ທາງນ້ອງນ້ຳເນາະ ນ້ອງນ້ຳເຮືອນເຊຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າປັດຈຸບັນນີ້ຄືເປັນນ້ອງນ້ຳເຮືອນງາມແລ້ວ ພີ່ນ້ອງເອີຍເນາະ. ພໍດີວ່າທາງແມ່ໃຈດີເນາະ ທາງແມ່ນີເນາະ ພີ່ນ້ອງ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ ເພິ່ນຝາກເງິນມາໃຫ້ນ້ອງນ້ຳ 100 ແລ້ວກະນ້ອງຂອງນ້ອງນ້ຳເນາະ 25 ດອນ ພີ່ນ້ອງເອີຍເນາະ. ເຮົາກະໄປກົດເງິນມາເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ຮູ້ວ່ານ້ອງນ້ຳເພິ່ນຊິດີໃຈສ່ຳໃດ ພີ່ນ້ອງເອີຍເນາະ. ໄດ້ເງິນຈາກຜູ້ໃຫຍ່ໃຈດີ ຮອບກ່ອນໆນະກະນ້ອງເພິ່ນກະໄດ້ເນາະ ພີ່ນ້ອງ ນ້ອງນ້ຳກະໄດ້ເນາະ ໄດ້ຄົນລະ ນ້ອງນ້ຳນີ້ໄດ້ 100 ຮອບກ່ອນໆເນາະ ແຕ່ດົນເຕີບເລີຍ ພີ່ນ້ອງເນາະ. ແລ້ວກະນ້ອງຂອງນ້ອງນ້ຳ ກະຄືແມ່ເພິ່ນນະໃຫ້ທຶນການສຶກສາເນາະ ຂອງນ້ອງຂອງນ້ອງນ້ຳຫັ້ນແຫຼະ ພີ່ນ້ອງເນາະ 25 ດອນລາເນາະ. ເງິນທັງໝົດທັງມວນເນາະ ເຮົາກະເອົາລວມກັນເລີຍເນາະ ຂອງນ້ອງນ້ຳນີ້ໄດ້ຢູ່ 2 ລ້ານກັບ 1 ແສນເນາະ ຂອງນ້ອງຂອງນ້ອງນ້ຳນີ້ໄດ້ຢູ່ 5 ແສນກັບ 50 ພັນ ພີ່ນ້ອງເອີຍເນາະ. ເພາະວ່າເຣດຄູ່ມື້ນີ້ມັນໄດ້ຢູ່ 2 ລ້ານກັບ 1 ແສນກີບ ພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເດີທາງແມ່ເນາະ ແມ່ນີເນາະ ທີ່ໃຫ້ລູກເປັນສະພານບຸນໃຫ້ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເພາະວ່າແມ່ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ ພ້ອມຄອບຄົວເນາະ ແລ້ວກໍພໍ່ແມ່ພີ່ນ້ອງ FC ທຸກໆຄົນ ຂອບຄຸນຫຼາຍໆ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ ຂອບຄຸນເບິດສູ່ຄູ່ສູ່ຄົນເນາະ. ເດືອນ 4 ກໍຍັງໜາວຢູ່ພີ່ນ້ອງເອີຍເນາະ ໂອ້ຍເນາະ ຂ້ອຍລົດບໍ່ສະບາຍຫຼາຍມື້ແຫຼະ ປວດຫົວພີ່ນ້ອງເອີຍເນາະ ປວດຫົວແລ້ວກໍໄອພີ່ນ້ອງເອີຍເນາະ ເຈັບຄໍ ສົງໄສເປັນໄຂ້ຫວັດພີ່ນ້ອງເອີຍເນາະ ຫຼາຍມື້ແຫຼະ ກິນຢາກໍຍັງບໍ່ເຊົາຢູ່ພີ່ນ້ອງເອີຍເນາະ ຍັງຮູ້ສຶກວ່າຂົມຄໍພີ່ນ້ອງ ຂົມປາກເນາະ. ເອົາ ໂອເຄ ດຽວເຂົ້າໄປຫາທາງນ້ອງນ້ຳກັບນ້ອງເພິ່ນກ່ອນພີ່ນ້ອງເອີຍເນາະ ພຸ້ນແຫຼະ ຢູ່ເຮືອນຢູ່ຊານເພິ່ນພຸ້ນແຫຼະເນາະ ວ່າເພິ່ນເຮັດຫຍັງຢູ່ຕອນນີ້ ໂດຍ ໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຕອນນີ້ກໍມາຫານ້ອງນ້ຳ ໂດຍ ສະບາຍດີເດີ. ມາບໍ່? ຮະ? ຫາກະມາບໍ່? ມາດົນແລ້ວ. ໂດຍ. ກໍບໍ່ໄດ້ຄ່ອຍໄດ້ເຂົ້າມາທາງນີ້ປານໃດພີ່ນ້ອງເອີຍເນາະ. ເປັນຈັ່ງໃດລະ ເຂົ້າໂຮງຮຽນຢູ່ບໍ່ມື້ນີ້? ບໍ່. ເອົ້າ ຄືວ່າບໍ່ໄດ້ເຂົ້າ ມື້ນີ້ວັນຫຍັງຫະ? ວັນພະຫັດ. ເຂົ້າຄືກັນ. ເລີກແລ້ວບໍ່? ໄປ ເອີ ເລີກແລ້ວ. ເລີກແລ້ວ. ມັນ 11 ໂມງແລ້ວເນາະ. ເປັນຈັ່ງໃດ ຂຽນໄດ້ຢູ່ບໍ່ໜັງສືນະ? ໄດ້. ໄດ້ຢູ່ ອ່ານອອກຢູ່ບໍ່? ໂດຍ. ຂຽນຊື່ບ່າວລາວເປັນບໍ່? ບໍ່ເປັນ. ເອົາ ໃສວ່າໄດ້ ສະກົດແນວໃດຊື່ຂ້ອຍ? ບໍ່ຮູ້. ມີໂຕຫຍັງ? ສະແດງວ່າບໍ່ໄດ້. ໂອ້ຍ ພີ່ນ້ອງເອີຍເນາະ ເງິນນະບ່າວໃຫ້ຮອບກ່ອນໄປເຮັດຫຍັງ? ຊື້ເຂົ້າ. ຮະ? ຊື້ເຂົ້າ. ຊື້ເຂົ້າ. ໂດຍ. ເອົ້າ ບໍ່ໄດ້ຊື້ປຶ້ມຊື້ຫຍັງບໍ່? ໂດຍ. ຈັກກີ້ໜຶ່ງ ຈັກໜ້ອຍໜຶ່ງ. ຮະ? ຊື້ປຶ້ມແດ່ ຊື້ເຂົ້າແດ່. ອໍ ໂດຍ ໂດຍ ໂດຍ. ເພາະວ່າຖ້າປຶ້ມເຈົ້າບໍ່ມີ ເຈົ້າກໍຕ້ອງຊື້ເອົາເນາະ ຫຼືວ່າຊຸດນັກຮຽນເຈົ້າບໍ່ມີ ເຈົ້າກໍຊື້ເອົາເດີ. ມີຢູ່ບໍ່ຊຸດນັກຮຽນນະ? ມີ ມີຢູ່ເນາະ. ມີຈັກຊຸດ? ຊຸດດຽວ ແຕ່ຊຸດບໍ່ບຸນຊື້ໃຫ້ມື້ນັ້ນນັ້ນເດ້ ມື້ກ່ອນນະ. ຄືບໍ່ຊື້ມາເພີ່ມ? ບໍ່ໄດ້ຊື້. ເອົ້າ ໂອ້ຍ ພີ່ນ້ອງເອີຍ ເຮັດຫຍັງຄູ່ມື້ນີ້ເຈົ້າ? ເຮັດວຽກຫຍັງ? ເສຍຫຍ້າມັນ ປູກມັນ. ປູກມັນ. ແມ່ນ ຊິແລ້ວແລ້ວບໍ່ ຫຼືວ່າຈັ່ງໃດ? ປູກມັນແລ້ວແລ້ວ ຍັງເສຍຫຍ້າ. ມັນອອກຢູ່ບໍ່? ມັນອອກຢູ່ ຜູ້ກໍອອກ ຜູ້ກໍຕາຍ. ເພາະວ່າມັນແດດເນາະ. ແມ່ນ ຄືແບບ ຝົນຕົກ ຝົນຕົກຫຼາຍຮອບຢູ່ເດ້. ແມ່ນ ມື້ຊຸມຂ້ອຍປູກນັ້ນ ໂອ້ ແດດແຮງ. ເປັນອາທິດ ບາງເທື່ອມັນຕາຍ ມັນກໍຕາຍ ຜູ້ກໍເປັນ. ບັດນີ້ລຳມັນເດ້ ບາດນີ້ ໂຕທີ່ວ່າມັນຕາຍ ເຮັດແນວໃດ? ເອົາຢູ່ໃສມາເສີມໃສ່? ປະແບບບໍ່ມີ. ໝົດແລ້ວລຳ. ເຈົ້າບໍ່ມີຂາຍບໍ່ແຖວນີ້ຊະ? ບໍ່ມີ. ສະແດງວ່າມັນກໍ ປີນີ້ມັນບໍ່ໄດ້ງາມປານໃດ. ຮູ້ສຶກວ່າຄືວ່າເຈັບຫຼັງພີ່ນ້ອງເອີຍ ເປັນຫຍັງເດ້ບາດ. ແຕ່ວ່າມັນເຂົາເຈົ້າແນມໄປນີ້ຄືຂຽວຢູ່ຊະ ຂອງເຈົ້າ ເຂົາເຈົ້າປູກຕາມຫຼັງຂອງເຈົ້າບໍ່? ເຂົາປູກແຕ່ເດືອນ 11. ດິນມັນ ເດືອນ ດິນມັນຮ້ອນເນາະ ຕອນຊຸມເຈົ້າປູກເນາະ. ແມ່ນ ເດືອນ 2 ປະມານເດືອນ 2 ປູກ ຊຸມຂ້ອຍປູກນັ້ນ. ແນມໄປຄືບໍ່ເຫັນມີຕົ້ນມັນປານໃດ ຂອງຊຸມເຈົ້ານະ ຄືບັດຂາວຢູ່. ມັນຕາຍເດ້ ຜູ້ກໍຕາຍ ຜູ້ກໍບໍ່. ປີນີ້ສະແດງວ່າຊິບໍ່ໄດ້ມັນປານໃດແລ້ວເນາະ. ແມ່ນ. ປູກເຂົ້າເຮົາບໍ່ໄດ້ປູກເຂົ້າ. ໂອ້ ເດືອນ 5 ເດືອນ 6 ພຸ້ນ. ຖາງແລ້ວບໍ່? ກຳລັງຊິຖາງ ຄາວຽກຄູ່ມື້. ຄາວຽກງານດອງ. ຕູ້ແມ່ໄປໃສ? ແມ່ມື້ນີ້ໄປຫາໜໍ່ໄມ້ ວ່າຊິໄປຫວຽດ ໄປຫາຜັກ. ອໍ ຊິເອົາໄປຂາຍຢູ່ຫວຽດບໍ່? ແມ່ນ. ໂດຍ ພີ່ນ້ອງເອີຍເນາະ ໄປກັບໃຜ? ໄປກັບຕູ້ພໍ່ບໍ່? ແມ່ນ ກັບພໍ່. ເອົ້າ ເພິ່ນບໍ່ໄດ້ຂັບລົດໄປບໍ່? ໄປຫາຢູ່ໃສ? ຢູ່ພູພຸ້ນ. ໄປຫາຜັກຂັບລົດ ຫາໄດ້ບໍ່? ເອົາ ແລ້ວວ່າຂັບລົດໄປຈອດໄວ້ໝ່ອງໃດໝ່ອງໜຶ່ງຫັ້ນນະ. ຄັນໄປຂາຍນັ້ນໄຄແດ່. ເຂົ້າຫວຽດງ່າຍຢູ່ບໍ່? ເຂົ້າຫວຽດນີ້. ກໍງ່າຍຢູ່. ລົດຈັກແຮງງ່າຍແຫຼະຕິ? ແມ່ນ ລົດຈັກລົດໃຫຍ່ນີ້ກໍງ່າຍເບິດ. ຕັ້ງແຕ່ ຄືວ່າແຫຼະພີ່ນ້ອງເອີຍ ຕັ້ງແຕ່ມາຢູ່ພີ້ກໍບໍ່ເຄີຍໄປຈັກເທື່ອເລີຍ. ຫວຽດນາມນີ້ ຄືແບບຈະເປັນແບບໃດ? ມ່ວນຢູ່ບໍ່? ແມ່ນ. ຍາມໜໍ່ໄມ້ນີ້ຄືໜໍ່ໄມ້ເຕັມຢູ່ແລ້ວຕິ? ແມ່ນ ເປັນຍາມໜໍ່ໄມ້ນະ ເອີ ຄັກອີ່ຫຼີ ເຂົາມາຂາຍ. ສຸດຍອດເລີຍເນາະ. ແມ່ນ. ຫວຽດເຂົາເຈົ້າກໍມັກກິນໜໍ່ໄມ້ອີ່ຫຼີເນາະ. ມັກແຫຼະ ເຂົາຂາຍຕໍ່ເດ້. ເຈົ້າຂາຍແລ້ວເຂົາເຈົ້າກໍສົ່ງໄປຂ້າງໃນພຸ້ນ. ແມ່ນ. ຍາມກ້ວຍຍາມຫຍັງກໍເຕັມຢູ່ແລ້ວເນາະ. ແມ່ນ. ອັນຊ່ວງຕຸດຈີນນະເນາະ. ໂດຍ. ເຈົ້າບໍ່ໄດ້ປູກກ້ວຍບໍ່ນ້ອງນ້ຳ? ບໍ່ໄດ້ປູກກ້ວຍ ດິນບໍ່ຫຼາຍເດ້ ພໍໄດ້ປູກແຕ່ມັນ. ຄືບໍ່ເວົ້າແດ່ນີ້ນະ? ຮະ? ໄປຫາຫຍັງອັນວັນອາທິດ ເອີຍ ວັນເສົາວັນອາທິດ? ໄປຫາກະປູ. ຫາກະປູ. ໂດຍ. ແລ້ວເສຍຫຍ້າມັນຊ່ອຍເອື້ອຍ. ບໍ່. ໄດ້ຢູ່ບໍ່? ໄດ້. ຊ່ວງນ້ຳບົກກໍໄປຫາຊ້ອນກັນນະ ຊິໄດ້ຢູ່ເນາະ ພວກປູພວກປາເນາະ. ຮູ້ສຶກວ່າປວດຫົວແຮງເລີຍພີ່ນ້ອງເອີຍເນາະ ແບບວ່າຫຼາຍມື້ແລ້ວບໍ່ສະບາຍ. ປາດໂທ້ ມາແຕ່ໃສບາດນີ້? ມາຫຼັງມາແຊວໆ ມາໃຫ້ກຳລັງໃຈໄອ້ນ້ອງປົງບໍ່ນີ້? ໂອ້ ຢືນເຕັມຢູ່ພີ່ນ້ອງເອີຍເນາະ ເດັກນ້ອຍ ໝູ່ຄູ່ເພິ່ນນີ້ແຫຼະ. ເຮົາກໍ ພີ່ນ້ອງເອີຍເນາະ ມີ ກິນເຂົ້າກິນນ້ຳແລ້ວບໍ່? ຍັງ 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 ຍັງບໍ່ໄດ້ກິນ. ມື້ນີ້ຄິດວ່າຊິບໍ່ໄດ້ອອກເຮັດວຽກແລ້ວມື້ນີ້ ວ່າຊິນອນພັກຜ່ອນ. ບໍ່ສະບາຍ. ໂດຍ. ແຕ່ມັນກະພໍໄປໄດ້ຫັ້ນນະ ກໍເລີຍວ່າອອກມື້ນີ້ເນາະ. ອາກາດມັນປ່ຽນ. ແມ່ນ. ກໍເລີຍບໍ່ສະບາຍ. ດຽວກະໜາວ ດຽວກໍຮ້ອນ ພີ່ນ້ອງເອີຍເນາະ. ເດືອນ 4 ແລ້ວເນາະ ໃກ້ຊິ ໃກ້ຊິສົງການແລ້ວເດ້. ໃກ້ຊິສົງການແລ້ວກໍຍັງອັນນັ້ນຢູ່ ຍັງໜາວຢູ່ພີ່ນ້ອງເອີຍເນາະ. ແມ່ນແຫຼະ ຊ່ວງເດືອນ 1 ມັນບໍ່ຄ່ອຍຢາກໜາວປານໃດເນາະ. ແມ່ນ. ແບບວ່າມັນ ປີນີ້ແບບບໍ່ຄ່ອຍຢາກໜາວຫັ້ນນະພີ່ນ້ອງເອີຍເນາະ. ແລ້ວພັດວ່າ ໂອ້ຍ ມັນປ່ຽນແບບນີ້ເນາະ. ມາຫຼາຍມື້ແລ້ວ ຂ້ອຍກໍໄດ້ມາໄດ້ປະມານ 6 ມື້ແລ້ວບໍ່ຈັກພີ່ນ້ອງເອີຍເນາະ. ຍັງບໍ່ສະບາຍກໍເລີຍ ໂອ້ຍ ວ່າຊິຂີ່ລົດກັບບ້ານໄດ້ຢູ່ບໍ່ວະ. ໂດຍ. ນ້ອງເຈົ້າແຕ່ລະຄົນໄປໃສຊະ ຜູ້ຊາຍ? ເພິ່ນໄປຫຼິ້ນນະ. ບໍ່ ອີກຜູ້ໜຶ່ງຫັ້ນແໝ ຜູ້ໜຶ່ງ ຜູ້ໃຫຍ່ຫັ້ນແໝ ຜູ້ໃຫຍ່ ຜູ້ທິດເຈົ້າຫັ້ນ ແມ່ນບໍ່? ທິດເຈົ້າບໍ່? ເຂົາໄປຮັບຈ້າງ. ຊື່ຈັ່ງໃດເກາະ? ອອນ ຕິດຂ້ອຍ. ບໍ່ ໄອ້ຜູ້ທີ່ວ່າລົດລົ້ມຕອນນັ້ນຫັ້ນແໝ ຊື່ຫຍັງເກາະ? ອໍ ຜູ້ອ້າຍກົກນະ. ເພິ່ນໄປຮັບຈ້າງ. ລາວໄປເຮັດວຽກບໍ່? ແມ່ນ. ມີອີກສອງຄົນແມ່ນບໍ່ ທີ່ວ່າໂຕສູງສ່ຳກັນກັບເຈົ້ານະ? ແມ່ນ ສອງຄົນ. ເຂົາເຈົ້າກໍເຮັດວຽກຢູ່ບໍ່? ແມ່ນ. ເຈົ້າເຮັດວຽກຢູ່ໃສ? ໄປອັນນັ້ນ ໄປກົ້ນມັນເຂົາ. ຮັບຈ້າງ. ເອົ້າ ເຂົາເຈົ້າຍັງກົ້ນຢູ່ບໍ່ມັນຂອງມື້ນີ້? ຜູ້ກໍກົ້ນຕຳຫຼັງເລີຍ ເຂົາກໍຍັງກົ້ນຢູ່. ລາຄາເທົ່າໃດມັນ? ບໍ່ຮູ້ຄືກັນ. ພັນກວ່າບໍ່? ຄືເຫັນກາຍມາຄືວ່າ 1,500 ປະມານນີ້ແຫຼະ. ບໍ່ຄ່ອຍອອກມັນດົງປານໃດ. 1,500 ຫຼື 1,600 ປະມານນີ້ແຫຼະເນາະ. ແຕ່ວ່າຂອງຊຸມເຈົ້ານະກົ້ນແຕ່ຕອນນັ້ນພຸ້ນເນາະ. ແມ່ນ. ແຕ່ມັນບໍ່ເປັນລາຄາພຸ້ນເນາະ. ປະມານ ມັນໄດ້ບໍ່ຫຼາຍປານໃດປີນີ້ເນາະ. ໂດຍ ບໍ່ໄດ້ຫຼາຍ. ເຂົ້ານ້ຳເປັນແນວໃດນ້ອງ ນ້ຳເບິດແລ້ວບໍ່ເຂົ້າຊຸມເຈົ້າ? ໂອ້ ໝົດແຕ່ ຮະ? ໝົດແຕ່ອັນນັ້ນ ແຕ່ເດືອນ 2 ແຕ່ເດືອນ 2. ເອົາ ຊຸມເຈົ້າເຮັດຈັ່ງໃດຊະ ຊື້ເຂົ້າໂລກິນ? ແມ່ນ ຊື້ເຂົ້າເອົາກິນ. ຊື້ເປັນກະສອບຫຼືເປັນຫຍັງ? ຄັນມີເງິນນັ້ນຊື້ເປັນກະສອບ ຄັນບໍ່ມີອັນນັ້ນ ມີສ່ຳໃດກໍ ແຕ່ກີ້ແຕ່ກ່ອນນະ ຊຸມເຮົາເຂົ້າມານະ ພີ່ນ້ອງເອີຍເນາະ ກໍຄືເຮືອນນ້ອງນ້ຳນີ້ຄືແບບໜຶ້ງເຂົ້າຫຼາຍ ຫຼາຍອີ່ຫຼີເດ້ພີ່ນ້ອງເອີຍເນາະ ປະມານຫວດໜຶ່ງນີ້ຄືແບບເຕັມເລີຍເນາະ. ແມ່ນ. ກິນຄາບໜຶ່ງນີ້ເບິດເນາະ. ມື້ໜຶ່ງສອງເທື່ອ ສາມເທື່ອຫຸດ ອັນນັ້ນ ໜຶ້ງເຂົ້າ. ໜຶ້ງ ຮະ? ສາມເທື່ອໜຶ້ງ. ສາມເທື່ອໜຶ້ງ. ອໍ ຕອນເຊົ້າເທື່ອໜຶ່ງ ຕອນທ່ຽງເທື່ອໜຶ່ງ ຕອນແລງເທື່ອໜຶ່ງ. ໂອ້ ສຸດຍອດເລີຍເນາະ ຄົນຫຼາຍເນາະ. ແມ່ນ. ເຂົາເຈົ້າຍັງບໍ່ໄດ້ເອົາລູກເອົາເມຍບໍ່? ຍັງ. ອ້າຍກົກກໍຍັງບໍ່ໄດ້ເອົາ? ຍັງ. ແບບວ່າຜູ້ກົກນີ້ບໍ່ຮູ້ວ່າອາຍຸເທົ່າໃດເນາະ ປະມານ 30 ໄດ້ບໍ່? ປະມານນັ້ນ ລຸ້ນຂ້ອຍເດ້ບໍ່ຈັກເນາະ. ໂດຍ. 30 ປາຍເນາະ. ໂດຍ. ເຈົ້ານີ້ປີນີ້ໂຕ ອາຍຸເທົ່າໃດປີນີ້? 23 ໄດ້ແລ້ວບໍ່? ປະມານນັ້ນ. ຮະ? ໄດ້ແລ້ວເນາະ. ໂດຍ. ເຈົ້າເດ້ ປົງ ເທົ່າໃດແລ້ວປີນີ້? ບໍ່ຮູ້. 10 ຮອດແລ້ວບໍ່? 10 ຫຼືວ່າ 11 ຮອດບໍ່? ໂອ້ ບໍ່ຮອດດອກ ບໍ່ຮອດດອກ. ເກົ້າ ວັນ ແປດເກົ້າ ວັນນັ້ນ. ປະມານແປດເກົ້າເນາະ. ໃຫ້ຂ້ອຍເດົານີ້ປະມານ 10 ນະ. ຂະໜາດລູກຂ້ອຍຫາກໍເກີດຍັງ 3 ປີກວ່າແຫຼະ. ນ້ອງເຈົ້າແຮງໃຫຍ່ແຫຼະ ແຮງເພິ່ນອັນນັ້ນແຫຼະ ບໍ່ 10 ກໍ 11 ແລ້ວໄປ. ເອົາປະມານນັ້ນແຫຼະ ແຕ່ວ່າເພິ່ນບໍ່ຮູ້ເດ້. ປະມານແປດເກົ້າພັນ. ເຈົ້າຄືຮູ້ວ່າເຈົ້າອາຍຸ 20 ກວ່າ? ເດົາເອົາບໍ່? ໂດຍ. ເດົາເອົາຄືກັນພີ່ນ້ອງເອີຍເນາະ. ເພາະວ່າຢູ່ທາງນີ້ນະ ເພິ່ນຊິປີໜຶ່ງເພິ່ນບາແລ້ວເພິ່ນກໍມີລູກຫັ້ນນະພີ່ນ້ອງເນາະ ກໍຄືແບບ 2 ປີ ບາງທີກໍມີນ້ອງຮ່ວມເນາະ. ໂດຍ. ເມື່ອຄືນນີ້ເຈົ້າຝັນຫຍັງຢູ່ບໍ່ນ້ອງ? ບໍ່ໄດ້ຝັນນະ. ຮະ? ບໍ່ໄດ້ຝັນເຫັນນັ້ນເຫັນນີ້ບໍ່? ບໍ່. ເອົ້າ ບໍ່ໄດ້ຝັນນະ. ແມ່ນບໍ່? ຝັນວ່າຂ້ອຍອາບນ້ຳຊື່ໆ. ຮະ? ຝັນວ່າອາບນ້ຳລອຍນ້ຳຢູ່ເມື່ອຄືນ. ຝັນວ່າລອຍນ້ຳ? ລອຍນ້ຳຢູ່ໃສ? ຈັກນ້ຳຢູ່ໃສບໍ່ຮູ້. ຕາຍຕິກນ້ຳບໍ່? ຮະ? ຕາຍຕິກນ້ຳຢູ່ບໍ່? ຈົມນ້ຳຢູ່ບໍ່ວະ? ບໍ່ ບໍ່ໄດ້ຈົມ. ບໍ່ໄດ້ຈົມ ແຕ່ວ່າລອຍຊື່ໆ. ບໍ່ໄດ້ຈັບຫຍັງຕິ? ໂດຍ ບໍ່ໄດ້ຈັບຫຍັງ. ເຈົ້າໄດ້ຝັນຢູ່ບໍ່? ບໍ່. ບໍ່ຝັນ ຫຼັບສະໜິດເລີຍ. ໂດຍ. ບໍ່ໄດ້ຝັນຫຍັງເນາະ. ພີ່ນ້ອງເອີຍເນາະ ດົນແລ້ວພີ່ນ້ອງເອີຍເນາະ ແບບຕັ້ງແຕ່ ອໍ ໄດ້ເດືອນໜຶ່ງແລ້ວບໍ່ຈັກເນາະ. ແມ່ນ. ແມ່ນບໍ່? ປະມານນັ້ນ. ເດືອນໜຶ່ງແລ້ວ ທີ່ວ່າຂ້ອຍເຂົ້າມາ ມາຫາອັນທາງນ້ອງນ້ຳຢູ່ໝ່ອງຫັ້ນເນາະ ທີ່ວ່າເພິ່ນພາກັນເດັດຜັກ. ເບິດແລ້ວບໍ່ຜັກນະ? ແມ່ນ ໝົດແລ້ວ. ມັນເຖົ້າເບິດແລ້ວ. ໂດຍ ມັນເຖົ້າແລ້ວ ຄືຄົນ. ມັນກະມີອາຍຸໄຂຂອງມັນເນາະ. ແມ່ນ. ກະເບິດຄືວ່າແຫຼະພີ່ນ້ອງເອີຍ ມັນກະເຖົ້າ ເພາະວ່າມັນດົນແລ້ວນະ. ແມ່ນ. ບໍ່ໄດ້ປູກໃໝ່ບໍ່ນ້ອງ? ບໍ່ ບໍ່ໄດ້ປູກໃໝ່. ພໍ່ກັບແມ່ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ລາວເປັນຈັ່ງໃດ ໄອ້ເຈັບອັນໝາກໄຂ່ຫຼັງລາວ? ເຊົາແລ້ວ. ເຊົາແລ້ວ. ໂດຍ. ໂອ້ ໄດ້ຢາດີເດເນາະ. ແມ່ນ. ຂ້ອຍຮູ້ສຶກວ່າຂ້ອຍເຈັບແອວນີ້ ເປັນຈັ່ງໃດວະ? ນັ່ງດົນໆນີ້ເຈັບແອວ ພີ່ນ້ອງເອີຍ. ມີຢາຈາກຝັ່ງໄທເນາະ. ໂດຍ. ມີຢາຈາກຝັ່ງໄທ ແລ້ວກະມີອີກຊ່ວງໜຶ່ງ ແບບມີພໍ່ໝໍອີ່ຫຍັງແຫຼະແນະນຳມາຕອນນັ້ນ. ແມ່ນ. ແລ້ວແບບມັນມີຢູ່ແຖວນີ້ແຫຼະເນາະ ແຖວໃນໝູ່ບ້ານ ໂດຍ ນ້ອງນ້ຳນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນໃຫ້ແມ່ນ້ອງນ້ຳຕົ້ມກິນອັນແທນອັນນ້ຳເລີຍ ພີ່ນ້ອງເອີຍເນາະ. ລາວກິນກະບໍ່ດົນປານໃດເນາະນ້ອງເນາະ. ແມ່ນ. ກະໄຄ. ດຽວນີ້ບໍ່ໄດ້ຈົ່ມເຈັບແລ້ວຫວານັ້ນ? ບໍ່ ບໍ່ໄດ້ຈົ່ມແລ້ວ. ດີຂຶ້ນແລ້ວ. ສະແດງວ່າລາວກະດີແລ້ວຊະ. ແມ່ນ ເຮັດວຽກຫຍັງກະໄດ້. ເຮັດວຽກໜັກກະໄດ້ເນາະ. ໂດຍ. ໂອເຄ ໂອເຄ ດີແລ້ວ ດີແລ້ວເນາະ. ແລກໆຈົນໝໍວ່າແນະນຳໃຫ້ໄປຜ່າຕັດເນາະ. ໂດຍ. ແມ່ນແລ້ວວ່າຕອນນັ້ນນະ ໄປຜ່າຕັດມັນຍັງບໍ່ເຊົາດອກຕອນນີ້. ມັນກະຊິເຈັບຢູ່ຄືເກົ່າຫັ້ນແຫຼະຕິ. ແມ່ນ. ກະແນວວ່າຜ່າຕັດແລ້ວມັນກະຄືທີ່ຮູ້ແຫຼະພີ່ນ້ອງເນາະ ມັນຜ່າເອົາອອກແລ້ວມັນຫຍັງກະໄດ້ເນາະ. ແມ່ນ. ມັນກະເຈັບໄປແລ້ວ ເຮັດວຽກໜັກກະບໍ່ຄ່ອຍຢາກໄດ້ປານໃດເນາະ. ອັນນີ້ກິນແລ້ວນິ້ວມັນຫຼຸດອອກມາຫັ້ນນະ. ໂດຍ. ມັນມີຢູ່ ແຕ່ວ່າມັນບໍ່ເຈັບເນາະ. ໂດຍ. ມັນເຮັດບໍ່ໃຫ້ເຮົາເຈັບ ກະຖືວ່າໂອເຄແລ້ວພີ່ນ້ອງເອີຍ. ໜາວບໍ່? ບໍ່ໜາວ. ບໍ່. ຂ້ອຍຄືໜາວອະ. ຂ້ອຍຄື ລົມພັດວືນໆ ລາວບໍ່ໜາວ. ຄືບໍ່ຫາເສື້ອແຂນຍາວໃສ່? ປົງ. ບໍ່ຢາກ. ບໍ່ຢາກ. ໂດຍ. ລົດເຈົ້າກະຂີ່ໄດ້ປົກກະຕິບໍ່? ໄດ້ຢູ່ ໄປຄາເຮືອນຫຼ້ານັ້ນແຫຼະ. ເພເບິດແລ້ວຈະ? ບໍ່ ຢາກ. ເຈົ້າຂີ່ໄດ້ໄປຮອດແຕ່ເຮືອນຫຼ້ານ້ອຍບໍ່? ໂດຍ. ອອກຢູ່ແຖວນີ້ບໍ່ໄດ້ບໍ່? ແຖວບ້ານດົງບ້ານຫຍັງອອກບໍ່ໄດ້? ຍັງຢ້ານ. ອໍ ບໍ່ກ້າເນາະ. ໂດຍ. ໃຈບໍ່ກ້າພີ່ນ້ອງເອີຍເນາະ. ຕອນແລກໆກະນ້ອງເພິ່ນແອບຫັດຂັບລົດຄັນນີ້ບໍ່? ແມ່ນ. ລົ້ມເຈັບແມ່ນບໍ່? ເຈັບແລ້ວກະຫຼາບ ບໍ່ຫຼາບຕິ? ບໍ່ ບໍ່ໄດ້ຫຼາບ. ຂີ່ຄືເກົ່າຕິ? ໂດຍ. ຄັນເວລາວ່າງມັນຂີ່ຄືເກົ່າ ຄັນເວລາເຂົາໄປເຮັດວຽກໄກເດ້ ເຂົາກະໄປ. ເວລາເຂົາໄປຂາຍຜັກ. ບໍ່ໄດ້ມີບັນຫາຫຍັງລະຫວາລົດຄັນນັ້ນ? ບໍ່. ຂີ່ກະໂອເຄຢູ່ ສະຕາດກະໄດ້ປົກກະຕິ. ໃສ່ໃໝ່ແລ້ວສະຕາດເນາະ. ແມ່ນບໍ່? ເພາະວ່າເຮືອນນ້ອງນ້ຳມີຜູ້ຊາຍຫຼາຍຄົນກໍມື້ນີ້ພີ່ນ້ອງເນາະ. ນ້ອງກະຂີ່ເປັນ ແຕ່ລະຄົນຂີ່ເປັນເບິດເລີຍເນາະ. ໂດຍ. ເຂົາເຈົ້າກະຊິຜູ້ນັ້ນຜູ້ນີ້ຂີ່ພີ່ນ້ອງເອີຍເນາະ. ພໍ່ກະຂີ່ ແມ່ກະຂີ່ ນ້ອງກະຂີ່ ຫຼາຍໆຄົນຫັ້ນນະ. ຖ້າແຕ່ນ້ອງນ້ຳຜູ້ດຽວນະ ບໍ່ເປັນຫຍັງດອກລົດນະ 10 ປີກະບໍ່ເປັນຫຍັງເນາະ. ໂດຍ. ຄັນວ່າມີຄອບຄົວໄປກະ ເຈົ້າຊິເອົາໄປນຳບໍ່ລົດຄັນນີ້? ຊິໄປແນວໃດ ພໍ່ແມ່ບໍ່ມີ. ໃຫ້ພໍ່ແມ່. ໃຫ້ພໍ່ແມ່. ໂດຍ. ເຈົ້າໃຫ້ເອົາໃໝ່. ເຮືອນເດ້ຊະ? ໂອ້ ເຮືອນກະໃຫ້ພໍ່ແມ່ຢູ່. ໂດຍ ໃຫ້ພໍ່ແມ່ຢູ່ແຫຼະ. ໂອ້ ຄືວ່າແຫຼະພີ່ນ້ອງເອີຍ ຜູ້ຍິງນະເພິ່ນຕ້ອງອອກຢູ່ເຮືອນຢູ່ແລ້ວເນາະ ຕ້ອງບໍ່ໄດ້ຢູ່ກັບພໍ່ແມ່ຢູ່ແລ້ວ. ຜູ້ຊາຍນະມີໂອກາດຢູ່ນຳສູງພີ່ນ້ອງເອີຍເນາະ ແບບວ່າ ຄືແບບທີ່ທາງນີ້ແຫຼະ ມີສ່ຳນີ້ເນາະ ທີ່ເຈົ້າເນາະ. ໂດຍ. ກະແນວວ່າຜູ້ຊາຍເພິ່ນເອົາເມຍມາ ເພິ່ນກະຕ້ອງຍ້າຍອອກໄປຢູ່ພຸ້ນ. ໂດຍ. ໄປຢູ່ທີ່ພຸ້ນແຫຼະເນາະ. ມີຢູ່ເນາະ ທີ່ເນາະ ບ່ອນປູກມັນເນາະ. ມີຢູ່. ແຕ່ວ່າບໍ່ຫຼາຍປານໃດຕິ? ບໍ່ໄດ້ຫຼາຍ. ກະຢູ່ໄດ້ຫຼາຍຄົນຢູ່ລະຫວາ? ແມ່ນ. ອ້າຍເຈົ້າຜູ້ໜຶ່ງ ເອົາ ແລ້ວກະມີນ້ອງ ມີ ໂອ້ ຫຼາຍຢູ່ເດ້ພີ່ນ້ອງ ສາມສີ່ສາຍພຸ້ນເດ້. ໂອ້ ຫົກ. ຫົກພຸ້ນເນາະ. ໂດຍ. ຫົກຄົນພີ່ນ້ອງເນາະ. ໃຫ້ດອກ ຂະເຈົ້າຫາເງິນເກັ່ງ ຫາເງິນຂໍເມຍ. ຂະເຈົ້າຂໍທາງນີ້ເທົ່າໃດນ້ອງ? ກໍຫຼາຍຢູ່. ຈັກລ້ານ? ຕາມ ຈ່າຍສົດນີ້ຈັກລ້ານ? ໂອ້ ຄັນເຂົາຢາກໄດ້ນັ້ນ ເຂົາຢາກໄດ້ 30 50 ແຫຼະ ແຕ່ເຮົາບໍ່ມີ. ໂອ້ my god ບໍ່ໄຫວດອກແບບນັ້ນເນາະ. ແມ່ນ. ຂະໜາດວ່າ 20 ລ້ານຍັງກໍພໍແຮງແລ້ວເນາະ. ແມ່ນລະຫວານ້ອງ? ແມ່ນ ພໍແຮງແລ້ວ. ສົມມຸດວ່າຖອກກ່ອນ 10 ລ້ານນີ້ ຂະເຈົ້າກໍເອົາຢູ່ບໍ່ເຂດນີ້? ຜູ້ກໍເອົາ ຜູ້ກໍບໍ່ແຫຼະ. ບໍ່ເອົາເຮັດແນວໃດ? ສົມມຸດວ່າບໍ່ມີ ສົມມຸດວ່າເຂົາບໍ່ມີອີ່ຫຼີຫັ້ນນະ. ຮູ້ກະນັ້ນເຂົາເລີກແລ້ວ. ຮະ? ຂ້ອຍບໍ່ຮູ້ຄືກັນ. ຄືວ່າແຫຼະເນາະ ນ້ອງເພິ່ນກໍບໍ່ເຄີຍມີນະ ພີ່ນ້ອງເອີຍເນາະ. ບໍ່ເຄີຍມີ ກໍເລີຍບໍ່ຮູ້. ເອົາ ໂອເຄຊັ້ນເນາະ. ຮູ້ຢູ່ບໍ່ມື້ນີ້ຂ້ອຍເຂົ້າມາຫຍັງ? ບໍ່ຮູ້. ບໍ່ຮູ້. ໂດຍ. ອ້າວ ພີ່ນ້ອງເອີຍເນາະ ມີຂ່າວດີແລ້ວມື້ນີ້. ໂດຍ. ພີ່ນ້ອງເອີຍເນາະ ມາມອບເງິນໃຫ້ນ້ອງນ້ຳກັບນ້ອງປົງ ພີ່ນ້ອງເອີຍເນາະ. ເງິນຂອງນ້ອງນ້ຳນັ້ນ 100 ຫຼຽນ 100 ຫຼຽນນັ້ນໄດ້ຢູ່ປະມານ 2 ລ້ານກັບ 1 ແສນກີບເນາະ ແຕ່ວ່າຂອງນ້ອງປົງນີ້ປະມານ 5 ແສນກັບ 50 ພັນເນາະ. ໂດຍ. ລວມກັນກະ 2 ລ້ານ 6 ແສນກັບ 50 ເດີ. ໂດຍ. ເຈົ້າເອົາໄປຊື້ໄອ້ອຸປະກອນການຮຽນເຈົ້າເດີ ເກັບມ້ຽນເດີ. ໂດຍ. ຮະ? ໂດຍ. ຢາກຊື້ເຂົ້າ. ຢາກຊື້ເຂົ້າ. ໂດຍ. ໂອ້ ບາດນີ້ແລ້ວກັນ ຢາກຊື້ເຂົ້າໃຫ້ພໍ່ແມ່ກິນບໍ່? ໂດຍ. ເອົາ ເຈົ້າເດ້ຊະ? ກິນຄືກັນ. ກິນຄືກັນ ແຕ່ເສື້ອຜ້າເຈົ້າຫັ້ນນະ ເສື້ອຜ້າເປັນພວກອັນເສື້ອນັກຮຽນ ເສື້ອຂາວອີ່ຫຍັງຂອງເຈົ້າ ສິ້ນອີ່ຫຍັງຂອງເຈົ້າອະ ຖ້າເຈົ້າຂາດເຈົ້າກໍໄປຊື້ເອົາກ່ອນ. ຮະ? ມີແລ້ວ. ມີ. ໂດຍ. ມີແລ້ວ. ໂອ້ຍ ແລ້ວກັນບາດນີ້ເນາະ ເຮັດແນວໃດຊະພີ່ນ້ອງເອີຍເນາະ ນ້ອງເພິ່ນວ່າຢາກຊື້ເຂົ້າໃຫ້ພໍ່ໃຫ້ແມ່ວ່າຊັ້ນເນາະ. ໂອ້ຍເນາະ ເອົາ ກໍແລ້ວແຕ່ນ້ອງເພິ່ນແຫຼະຊະເນາະ ເຮົາກໍມີ ເຮົາກໍໜ້າທີ່ມາມອບໃຫ້ພີ່ນ້ອງເອີຍເນາະ. ຄັນວ່ານ້ອງເພິ່ນຕັດສິນໃຈວ່າມີແລ້ວກໍແລ້ວເນາະ. ເອົາ ນ້ອງນ້ຳ. ໂດຍ ຂອບໃຈເດີ. ໂດຍ. ພີ່ນ້ອງເອີຍເນາະ ເງິນກະເປັນເງິນຂອງແມ່ອັນນັ້ນ ແມ່ນີເນາະ ຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຝາກມາ. ຍັງມີອີກຫຼາຍຄອບຄົວ ພີ່ນ້ອງເອີຍເນາະ. ໂດຍ. ໂຊກດີຄືກັນເນາະ ກະລໍລຸ້ນນຳກັນເນາະ ວ່າຊິເປັນຄອບຄົວໃດ ພີ່ນ້ອງເອີຍເນາະ. ກ່ອນອື່ນກະມີແຕ່ຝາກນ້ອງນ້ຳເນາະ. ໂດຍ. ຂອບຄຸນແມ່ນີເພິ່ນແດ່ເດີ. ໂດຍ. ເນາະ ອວຍພອນອວຍໄຊເພິ່ນແດ່ ເນາະ. ຂອບໃຈທາງແມ່ນີນຳເດີ ໝົດຄອບຄົວ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ປາດຖະໜາຂໍໃຫ້ຕື່ນມາກ່ອນ ສາທຸ. ໂດຍ. ເອົາ ທາງນ້ອງປົງເດີບາດນີ້ ອວຍພອນໃຫ້ທາງແມ່ນີເພິ່ນແດ່. ຂອບໃຈ ເປັນຢູ່ບໍ່? ຂອບໃຈເດີ. ຂອບໃຈແມ່ນີ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ຢ່າໃຫ້ມີ. ຄວາມໄຂ້ຢ່າໃຫ້ມີ. ຂໍໃຫ້ລ່ຳຂໍໃຫ້ລວຍ. ຂໍໃຫ້ລ່ຳຂໍໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ໄດ້ສິ່ງນັ້ນ. ສາ ສາທຸ. ສາທຸ ແລະຂອບໃຈທາງອ້າຍນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ໂອເຄ ຂອບໃຈຫຼາຍໆເນາະ. ດີໃຈນຳ ດີໃຈນຳ ພີ່ນ້ອງເອີຍເນາະ ທາງນ້ອງນ້ຳເພິ່ນກະໄດ້ເນາະ ເພິ່ນກະ ໂອ້ຍ ແຕ່ກີ້ແຕ່ກ່ອນກະຄືທີ່ຮູ້ຫັ້ນແຫຼະພີ່ນ້ອງ ເຮືອນເພິ່ນນີ້ ໂອ້ຍ ບໍ່ຢາກໃຫ້ເວົ້າພີ່ນ້ອງ ແຕ່ຄຸມື້ນີ້ຄືແບບສະບາຍຂຶ້ນຫຼາຍເທົ່າແລ້ວພີ່ນ້ອງ ໄຟຟ້າກະມີໃຊ້ເນາະ ຫ້ອງນົງຫ້ອງນ້ຳກະມີ ຄົບໝົດ ມີຄົບແລ້ວພີ່ນ້ອງເອີຍເນາະ ລົດກະມີໃຫ້ມີຂີ່ເນາະ. ໂດຍ. ແຕ່ກີ້ນີ້ ໂອ້ຍ ບໍ່ໄດ້ຢູ່ເຮືອນເຈົ້າຂອງ ມີແຕ່ພຸ້ນແຫຼະ ໄປເຮືອນ ນອນເຮືອນພີ່ນ້ອງພຸ້ນແຫຼະເນາະ ນອນເຮືອນປ້າພຸ້ນພີ່ນ້ອງເອີຍເນາະ. ຍັງຄືວ່າບຸນຂອງລາວກະມີກັບຜູ້ໃຫຍ່ໃຈບຸນຫັ້ນນະພີ່ນ້ອງເນາະ ໂດຍ ທີ່ວ່າເພິ່ນມອງເຫັນທີມງານເຂົ້າມາແຕ່ກີ້ແຕ່ກ່ອນກໍ ໂອ້ຍ ເບິ່ງນ້ອງນ້ຳແບບຄືທີ່ຮູ້ແລ້ວ ເຂົ້າໄປຍ້ອນເບິ່ງຄລິບເກົ່າໆໄດ້ເນາະ ນ້ອງນ້ຳເນາະ. ໃກ້ຊິເຊແລ້ວ ເຮືອນກະເຊ ເຈົ້າຂອງກະເຊ. ເຈົ້າຂອງກະເຊ ພີ່ນ້ອງເອີຍເນາະ. ເອົາ ໂອເຄຊະເນາະ ເຮົາກະຊິຂໍໂຕລ່ຳລາແລ້ວເນາະ. ໂດຍ ກ່ອນອື່ນກະເຮົາໃນນາມສະພານບຸນກະຂອບຄຸນເນາະ ທາງແມ່ນີຫຼາຍໆເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ ພ້ອມຄອບພ້ອມຄົວ ແລະກະ FC ທີ່ເຂົ້າມາຮັບຊົມຄລິບເນາະ ທາງທີມງານຊຸມເຮົາຫັ້ນແຫຼະພີ່ນ້ອງເນາະ. ຂອບຄຸນຫຼາຍໆເນາະ. ເອົາ ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີເດີ ໄປ ສະບາຍດີເດີນ້ອງນ້ຳເດີ ນ້ອງອິນຟົງເດີ ພີ່ນ້ອງເດີເນາະ. ໂດຍ.